ພາຍຫຼັງທີ່ໄດ້ຮັບຄຳສັ່ງຂອງຄະນະເລຂາທິການສູນກາງພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ຄະນະປະຈຳພັກແຂວງບໍ່ແກ້ວ ໄດ້ອອກມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວ ແມ່ນໄດ້ເອົາໃຈໃສ່ການກະກຽມຄວາມພ້ອມຮອບດ້ານ ໃນບັນດາອະນຸກຳມະການຕ່າງໆ, ດ້ານໂຄງປະກອບບຸກຄະລາກອນ ໄດ້ສຳເລັດທາບທາມຮອບທີ 2 ສຳລັບບຸກຄະລາກອນຜູ້ທີ່ຈະຮັບສະໝັກເປັນຄະນະບໍລິຫານງານພັກແຂວງຊຸດໃໝ່ ແລະ ປະທານ, ຮອງປະທານກວດກາພັກ, ໄດ້ເອົາໃຈໃສ່ໃນການຄົ້ນຄວ້າ ແລະ ຮ່າງດ້ານເນື້ອໃນຕ່າງໆ ເປັນຕົ້ນແມ່ນ ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ຮ່າງບົດສຳຫຼວດການນຳພາລວມ ດ້ວຍການນຳໄປຜ່ານເມືອງ ແລະ ຂັ້ນແຂວງໄດ້ສາມຮອບ ແລະ ບັນດາເອກະສານປິ່ນອ້ອມຕ່າງໆ ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງ ເປັນຕົ້ນແມ່ນ ເນື້ອໃນຮ່າງລາຍງານການເມືອງ, ຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມ, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງ, ວາລະກອງປະຊຸມ, ບັນດາເອກະສານປິ່ນອ້ອມດ້ານໂຄສະນາ, ຂະບວນການສິລະປະວັນນະຄະດີ, ກິລາກາຍະກຳ ແລະ ການຍ້ອງຍໍ, ໄດ້ຈັດການແຂ່ງຂັນກິລາສາມປະເພດ ຊິງຂັນເຈົ້າແຂວງບໍ່ແກ້ວ ຄື ກິລາບານເຕະ, ກິລາດອກປີກໄກ່ ແລະ ກິລາເປຕັງ. ການແຂ່ງຂັນສິລະປະວັນນະຄະດີ, ການຊຸກຍູ້ສົ່ງເສີມປະຊາຊົນບັນດາເຜົ່າ, ສຸມໃສ່ການຜະລິດ, ການປູກ, ການລ້ຽງ, ສ້າງເສດຖະກິດຄອບຄົວ, ການສ້າງຂະບວນການອອກແຮງງານລວມໃນຂອບເຂດເທດສະບານແຂວງ, ການປະດັບປະດາ, ຕິດທຸງຊາດ, ທຸງທິວ ບໍລິເວນໜ້າບ້ານ, ສຳນັກງານ, ອົງການໃນເທດສະບານ ແລະ ນອກເທດສະບານ ຕາມເສັ້ນທາງ ແລະ ສະຖານທີ່ຕ່າງໆ. ດ້ານເສດຖະກິດ, ແຂວງໄດ້ນຳໃຊ້ງົບປະມານຂອງລັດຕາມການແບ່ງປັນຂອງລັດຖະບານ ແລະ ການປະກອບສ່ວນຊ່ວຍເຫຼືອຈາກພາກສ່ວນຕ່າງໆ ດ້ວຍຄວາມສະໝັກໃຈ, ເຮັດໃຫ້ມີຕົວເລກລາຍຮັບ, ລາຍຈ່າຍ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ມີການຈັດຕັ້ງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ຈັດແບ່ງກຳລັງຕ້ອນຮັບການນຳທີ່ເດີນທາງມາເຂົ້າຮ່ວມກອງປະຊຸມ, ຕິດຕາມການເຄື່ອນໄຫວ, ປ້ອງກັນກອງປະຊຸມ, ສະຖານທີ່ພັກເຊົາຕ່າງໆ ໃຫ້ມີຄວາມສະຫງົບປອດໄພດີ. ພິທີການ, ສະຖານທີ່ປະດັບປະດາ, ອະນາໄມ, ຮັກສາສຸຂະພາບ ໄດ້ກະກຽມຄວາມພ້ອມຮອບດ້ານການປະດັບປະດາ, ຈັດສະຖານທີ່ ແລະ ຕິດປ້າຍພິທີ ຢູ່ສະໂມສອນແຂວງ, ເຊິ່ງມີກອງເລຂາໄດ້ຜັດປ່ຽນກັນປະຈຳການ ເປັນໃຈກາງປະສານງານກັບແຕ່ລະອະນຸກຳມະການຮັບຜິດຊອບ. ສະຫຼຸບລາຍງານຄວາມຄືບໜ້າໃນການກະກຽມໃຫ້ຄະນະປະຈຳພັກແຂວງຮັບຊາບແຕ່ລະໄລຍະ ເພື່ອກວດແກ້ ແລະ ສັງລວມບັນດາເອກະສານຕ່າງໆ, ຮ່າງມະຕິກອງປະຊຸມ, ຮ່າງບົດສະຫຼຸບຖອດຖອນບົດຮຽນ, ແຜນດຳເນີນງານກະກຽມ ແລະ ດຳເນີນກອງປະຊຸມ, ຮ່າງບົດລາຍງານຄວາມຄືບໜ້າແຕ່ລະໄລຍະ. ມາຮອດປັດຈຸບັນ, ການກະກຽມຄວາມພ້ອມຂອງແຕ່ລະອະນຸກຳມະການແມ່ນສຳເລັດໄປແລ້ວກວມເອົາ 90 ສ່ວນຮ້ອຍ ແລະ ບັນດາອະນຸກຳມະການແມ່ນຈະເອົາໃຈໃສ່ສືບຕໍ່ເຄື່ອນໄຫວປະຕິບັດວຽກງານຕົວຈິງທີ່ໄດ້ຮັບການມອບໝາຍໃຫ້ສຳເລັດໄປພ້ອມໆກັບການຊຸກຍູ້ປຸກລະດົມພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ ມີສ່ວນຮ່ວມໃນການສ້າງຂະບວນການຕ່າງໆ ໃຫ້ມີບັນຍາກາດຟົດຟື້ນ.